ຮົາໄດ້ສັ່ງກ້ອງເນາະ ນີ້ເນາະ ຊິລອງເບິ່ງວ່າມັນຊິໄດ້ເຄື່ອງຕຳຄົບບໍ່ນະ ເຂົາແຖມຫຍັງມາໃຫ້ແດ່. ກໍຈະມີນີ້ເນາະ ກ້ອງ ແນວກັນນ້ຳມັນ ກັນນ້ຳ ແລ້ວກໍກ້ອງ ມີອຸປະກອນເສີມ ອັນນີ້ເຮົາຈະໄດ້ໃສ່ ແລ້ວກໍຊື້ແຍກເນາະ ເພື່ອໄດ້ໃສ່ຄາຈັບ ອັນກະອຸປະກອນເສີມມັນຕ່າງໆເນາະ. ສ່ວນນີ້ຄືຊິແມ່ນຕິດໃສ່ລົດຈັກ ອັນນີ້ໄວ້ໃສ່ໄມ້ເຊລຟີ ສາຍອັນນີ້ເວລາໃສ່ແອວເນາະ ເວລາເຮົາຍ່າງເຮົາແລ່ນບໍ ໃສ່ແອວໃສ່ຫຍັງແຫຼະ ເຮົາສາມາດໃສ່ໄດ້ເລີຍ. ແລ້ວກະຈະມີສາຍສາກ ແລ້ວກະອັນນີ້ບໍ່ຮູ້ຈັກໃຊ້ໄວ້ຫຍັງ ແຖມຫຼາຍຢ່າງໂພດ ກະຖືວ່າຄົບເນາະ ອຸປະກອນມັນ ແຕ່ຈະໄດ້ຊື້ເສີມກໍຄືເມມໂມຣີເນາະ ເມມໂມຣີຈະໄດ້ຊື້ແຍກ ແລ້ວກໍຄາຈັບມັນເນາະ ອັນນີ້ມັນສະເພາະລົດຫັ້ນນະ ຄາຈັບມັນ ກໍຖືວ່າຕົງເນາະ ລາຍລະອຽດຂອງກ້ອງອີ່ຫຍັງກໍຕົງປົກ ແຕ່ທີ່ເຫຼືອດຽວເຮົາຊິມາທົດສອບເບິ່ງວ່າ ຄວາມຄົມຊັດຂອງມັນເນາະ ແລະ ມັນຊິກັນສັ່ນໄດ້ອີ່ຫຼີບໍ່. ຖ້າລໍເບິ່ງຕໍ່ໄປ ດຽວຂ້ອຍຈະຖ່າຍວິດີໂອໃຫ້ເບິ່ງອີກ.